ຄືບໍ່ເຫັນບ່າວຝົນເຄື່ອນໄຫວຫຍັງເລີຍ ແລ້ວກະບໍ່ເຫັນຖ່າຍຄອກຖ່າຍຄລິບເລີຍ. ບໍ່ຮູ້ວ່າໄປໃສ ບໍ່ຮູ້ວ່າເປັນຫຍັງ ບໍ່ສະບາຍບໍ່ ຫຼືຄາວຽກ ຫຼືເປັນນຳຍ້ອນຫຍັງ? ມາຖາມບ່າວຝົນບໍ່? ໂດຍ ທີ່ມາມື້ນີ້ໄດ໋. ໂດຍ ມັນມີສອງຫຼັກໆ. ໂດຍ ຄືໜຶ່ງ ຫວ່າງສອງສາມມື້ນີ້ກໍພາແມ່ໄປໂຮງໝໍ. ອໍ ເພິ່ນກໍແນ່ແຫຼະ. ແມ່ນ ກໍຊິວ່າໄຂ້ບໍ່ ກໍສ່ຳນັ້ນແຫຼະ ອອດແອດນັ້ນແຫຼະ. ກັບຜູ້ເຖົ້າເນາະ. ອັນທີສອງຄືໂທລະສັບແຕກ. ໂທລະສັບແຕກ ຄືຕອນນີ້ໝູ່ເຮົາໄດ້ຕົກທຸກຍາກ ບໍ່ມີໂທລະສັບໃຊ້ ຂາດແຄນວ່າຊັ້ນຊະ. ແຕ່ວ່າຄລິບກໍຢາກຖ່າຍ ຄັນບໍ່ຕຸນບໍ່ຍື່ນມືເຂົ້າມາຊ່ອຍ ຫຼືໃຫ້ເພິ່ນຢືມໃຊ້ ເພິ່ນຈະບໍ່ມີຄລິບຖ່າຍ ຫຼືບໍ່ມີການເຄື່ອນໄຫວໃດໆເລີຍ. ບ່າວຝົນເພິ່ນຂຽນໄວ້ເລີຍນະ ເພິ່ນຂຽນເອງ. ໂອ້ ຝາກໃນນີ້ເລີຍຫວາ? ແມ່ນ ໃນນີ້ເລີຍນີ້ ບ່າວຝົນ. ນີ້ ເອົາ ບ່າວຝົນເລີຍ. ອັນນີ້ກໍຄືຂອງບ່າວເຈັບ ພີ່ນ້ອງເອີຍນີ້. ສອງໃບເລີຍບ່າວເຈັບ. ບ່າວເຈັບ ເພິ່ນໃຫ້ແຕ່ດົນໆລະພີ່ນ້ອງ. ເອົາ ບ່າວເຈັບ ຫຼາຍເດີ. ອັນນີ້ກໍຄືຍັງອີກຄົນໜຶ່ງ ດຽວລໍລຸ້ນນຳກັນວ່າແມ່ນຂອງຜູ້ໃດ. ເງາະບໍ່ໄດ້ເດ້ ເງາະບໍ່ໄດ້ເດ້ ເງິນອັນນີ້ຕ້ອງປັນ. ມາພີ່ນ້ອງເອີຍ ເປີດພາບມາກະຢູ່ໃນລົດໃນລາງຂອງບ່າວເຈັບນີ້ແຫຼະພີ່ນ້ອງເນາະ. ກະຢູ່ບ້ານທົ່ງຫວາຍຕອນນີ້ ຄືວ່າຊິມາຫາເພື່ອນຮັກ ຫຼືວ່າສ່ຽວຮັກພີ່ນ້ອງເອີຍ. ໝໍໝູ່ສ່ຽວ ໝໍໝູ່ສ່ຽວ. ເພາະວ່າບໍ່ເຫັນການເຄື່ອນໄຫວດົນໆ ພີ່ນ້ອງເນາະ. ກໍຄືທາງບ່າວຝົນເພິ່ນ ທາງບ່າວເຈັບກັບບ່າວຕູນລົງມາຫາ ມາຮອດເຮືອນ ໂທກໍບໍ່ຮັບ. ແມ່ນ ໂທບໍ່ຮັບເດ້ ແຕ່ວ່າໂທຕິດ ແຕ່ວ່າບໍ່ຮັບ ບໍ່ຮູ້ວ່າໄປໃສພີ່ນ້ອງເນາະ. ເອົາ ກ່ອນຊິໄປຫາທາງບ່າວຝົນເພິ່ນກະທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກະຊິເອີ້ນວ່າລຸຍດຽວ ສ່ຳວ່າລຸຍດຽວ ເພາະວ່ານ້ອງບອງບໍ່ໄດ້ມານຳ. ກໍມາກັບທີມງານ. ໄປພີ່ນ້ອງ ໄປຫາທາງບ່າວຝົນເພິ່ນເລີຍ. ຕອນນີ້ເພິ່ນພຸ້ນລະ ນັ່ງຢູ່ພີ່ນ້ອງ ຈັບເບິ່ງໂທລະສັບ. ເປັນຫຍັງວະ ຈັບໂທລະສັບ ແຕ່ວ່າບໍ່ໄດ້ຮັບໂທຫາເນາະ. ອຶດເລີຍເນາະ ຈັບໂທລະສັບ ແຕ່ວ່າໂທຫາບໍ່ຮັບ. ສາຍຝົນກໍໄດ້ ເຮົາຈຶ່ງຂ້ອງໃຈໄປ. ຂ້ອງໃຈອີ່ຫຼີເລີຍ. ຊິແນວໃດທີ່ວ່າຝົນແບບເຮົາໂທຫາ ໂທຫາແລ້ວບໍ່ຮັບ? ເຮົາຄິດວ່າ ທຳອິດອາດຈະຄາວຽກ ຫຼືວ່າໄປເຂົ້າຫ້ອງນ້ຳແລ້ວລືມໂທລະສັບໄວ້ ບັດໂທຫາຫຼາຍເທື່ອ ແລ້ວກໍບໍ່ຮັບ. ເຮົາຄິດວ່າບາງທີມີໂທລະສັບລາວແບບມີບັນຫາບໍ່ ຫຼືວ່າຈັ່ງໃດນະ. ເພາະວ່າເຮົາເຄີຍເປັນແຫຼະ ຜູ້ໃດເຄີຍໃຊ້ໂທລະສັບໜ້າຈະເປັນນັ້ນ. ເຮົາເບິ່ງໂລກໃນແງ່ດີເດ້. ປະມານນັ້ນແຫຼະ ຄິດວ່າ. ໂອເຄ ໄປຫາບ່າວຝົນເລີຍພີ່ນ້ອງ ຈັກເລັກຈັກໃດ ແລ້ວກໍຈຶ່ງເດີນທາງຕໍ່. ມື້ນີ້ມີຫຼາຍທາງຫຼາຍບ່ອນທີ່ຈະໄປ. ທາງບ່າວເຈັບເພິ່ນວ່າຊິພາໄປໃສລະ ບ້ານຕາກຽວ. ບ້ານຕາກຽວ. ໄປບ້ານຕາກຽວພີ່ນ້ອງ. ໄປຫາບ່າວຝົນ ໄປ ລົງເລີຍ. ໄປ. ໂອ້ ເອີ ເສຍເຈັບ ບ່າວຕູນ ຫຼໍ່ເນາະ ຫຼໍ່ນະ. ເອີ ຊົງງາມເນາະ ຊົງເນາະ. ຊື້ເອງບໍ່ຊົງນະ? ບໍ່ ບໍ່ ຊົງໝູ່ ຊົງສ່ຽວໂຈ້. ເອີ ເໝາະຢູ່ເນາະ. ສ່ຽວໂຈ້ໃຫ້ຢືມບໍ່? ໃຫ້ ເພິ່ນໃຫ້ຢືມບໍ່? ແມ່ນ. ເປັນຫຍັງກັບສ່ຽວໂຈ້? ຫຶ? ເປັນຫຍັງ? ເປັນສ່ຽວກັນນີ້ແຫຼະ. ໂອ້ ກັບໝໍໂຈ້ເປັນ ແມ່ນ ເປັນໝູ່ກັນ. ໝໍໂຈ້ໃຫ້ຢືມນຸ່ງ. ແມ່ນ ພໍດີໄປວຽກເພິ່ນມື້ນັ້ນເດ້ ໄປສົ່ງວຽກ ກໍເລີຍມານຸ່ງເລີຍ. ຢືມເລີຍ. ແມ່ນ ຄິດວ່າສ່ຽວກັນຢືມກັນບໍ່ໄດ້. ແຕ່ວ່າສົ່ງເສຍໄດ້ຢູ່ ແຕ່ວ່າເມຍບໍ່ໄດ້ເດ້. ເອີ ວ່າລົດເມຍບໍ່ນີ້. ໄປ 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 ໄປຫານັ່ງພຸ້ນກ່ອນຈຶ່ງຄຸຍກັນ. ໄປນຳ ໂອ້ຍ ຫຍັບນະ ເຮັດຫຍັງຢູ່ລູກ? ໄປເອົານ້ຳ ໄປເອົານ້ຳ. ລູກນ້ອງສາລະເພັດ ນັ່ງ ໄປເອົານ້ຳກ່ອນ. ໃຫຍ່ໄວເດີ. ສະບາຍດີປະ ສະບາຍດີ. ສະບາຍດີ ສະບາຍດີ. ໄປ ສະບາຍດີ. ນົບ ນົບ ນົບສອງເບື້ອງ. ອັນນີ້ແມ່ນໃຜ? ເອີ ອັນນີ້ເດ້ ໂອ້ໂຫ ໂອ້ ໄດ້ເນາະ. ແມ່ຈະໄປໃສ? ແມ່ຈະໄປໃສ? ແມ່ໄປສວນ. ຫອມແກ້ມ ຫອມແກ້ມເປັນຫຼືເປົ່າ? ມາ ໂອ້ຍ ເນາະ. ດຽວນີ້ກະແຈໃນຖົງສົ່ງຖົງເສື້ອ. ໂອເຄ ພີ່ນ້ອງ ເອົານຳ ໂອ້ ເຈົ້າ ໃນຮອບຫຼາຍເດືອນ ຫຼາຍປີ. ໃນຮອບຫຼາຍເດືອນແລ້ວບໍ່ໄດ້ມາຫາບ່າວຝົນ. ລະວັງລົດບຽດເດ້. ເອົາເຈົ້າ ຂອບໃຈຫຼາຍໆ. ອັນນີ້ຂອງບ່າວເຈັບບໍ່ນີ້? ຕົວໃດບ່າວເຈັບ? ຂອງບ່າວເຈັບ. ຄືກັນ. ໂອ້ ຫົວເສືອ ພີ່ນ້ອງ. ຄິດຮອດບໍ່? ບໍ່ເຫັນໜ້າດົນ ຄິດຮອດບໍ່? ໄປໃສມື້ວານນີ້? ວານນີ້ບໍ່? ບອກເບິ່ງ. ວານນີ້ບໍ່? ຄິດຮອດບໍ່? ຄິດກ່ອນ ຄືບໍ່ຈື່ຢູ່ເດ້. ອໍ ວານນີ້ບໍ່ໄດ້ໄປໃສ ໄປອັນນີ້ຊື່ ໄປທຳມະດາຊື່ ບໍ່ໄດ້ໄປໃສດອກ. ເອົ້າ ບໍ່ໄດ້ມີຫຍັງຫຼາຍມື້ນີ້ ເອົ້າ ມາສົ່ງເສື້ອບ່າວຝົນ. ຂອບໃຈຫຼາຍໆເດີທີ່ຢືມນຸ່ງເດີ ທີ່ໃຫ້ຢືມນຸ່ງ. ຂໍຢືມຕໍ່ອີກ. ນີ້ ແມ່ນບໍ່ນີ້? ແມ່ນ. ແມ່ນລະບໍ່? ໂດຍ. ລອງນຸ່ງເບິ່ງຊິເບິ່ງນີ້ ມັນພໍດີຢູ່ບໍ່? ພໍດີ. ເນາະ ເພາະວ່າຝົນບໍ່ທັນໄດ້ນຸ່ງເລີຍເນາະ ແມ່ນບໍ່? ເໝັນນະ. ເໝັນເສື້ອ. ບໍ່. ບໍ່ຊັກເລີຍ. ກິນໂຕບໍ່ຕູນ. ບໍ່ແມ່ນ ບໍ່ແມ່ນ ເໝັນ ຂ້ອຍຍັງບໍ່ໄດ້ນຸ່ງ ມັນເໝັນເສື້ອນີ້. ເປັນຫຍັງຄືວ່າເໝັນ? ບໍ່ຮູ້. ເສື້ອເຂົາເຈົ້າຝາກໃໝ່ໆ ແຕ່ວ່າ ກໍນຸ່ງຫຼາຍເທື່ອຢູ່ ແຕ່ວ່າກໍຊັກ. ເໝັນເຫື່ອ. ນີ້ ເອົາລຸກຂຶ້ນ ລຸກ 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 ອ້າຍ ນອນພຸງຮອດໄສ້. ເໝາະຢູ່. ໃສ່ລອງລຸກເບິ່ງຊິ ມັນພໍດີບໍ່? ລຸກນະ ຊິເບິ່ງກັນນະ. ມັນນ້ອຍ ມັນນ້ອຍ ມັນນ້ອຍ. ທ້ອງນ້ອຍລະ ແວບລະ. ໂອເຄ ເອົາ ພໍດີງາມແລ້ວ ງາມແລ້ວ ງາມແລ້ວ ງາມແລ້ວ. ໄປ ນັ່ງ ບ່າວເຈັບນີ້ ນັ່ງນີ້ກໍໄດ້ ນັ່ງຄຸຍກັນ ເຮົາກໍໄດ້. ສົ່ງແລ້ວເດີ ຂອບໃຈຫຼາຍໆທີ່ໃຫ້ຢືມນຸ່ງ. ຄັນບໍ່ມີເສື້ອນີ້ບໍ່ໄດ້ເມຍເດ້. ຍ້ອນນຸ່ງເສື້ອນີ້ແຫຼະ ເມຍຈຶ່ງແບບ ໂອ້ ຫຼໍ່ເນາະ ຈຶ່ງມັກ. ໃສ່ໃໝ່. ໂອເຄ ເວົ້າຢອກເວົ້າຫຼິ້ນເດີພີ່ນ້ອງເອີຍ. ກະອັນນີ້ກະແມ່ນເສື້ອທາງບ່າວຝົນເພິ່ນ ບ່າວຕູນກະມາສົ່ງ. ທີ່ມາມື້ນີ້ກະເສື້ອບໍ່ແມ່ນປະເດັນ ປະເດັນແລກ ປະເດັນຫຼັກໆກະຄື ບໍ່ເຫັນບ່າວຝົນເຄື່ອນໄຫວຫຍັງເລີຍ ແລ້ວກະບໍ່ເຫັນຖ່າຍຄອກຖ່າຍຄລິບເລີຍ. ບໍ່ຮູ້ວ່າໄປໃສ ບໍ່ຮູ້ວ່າເປັນຫຍັງ ບໍ່ສະບາຍບໍ່ ຫຼືຄາວຽກ ຫຼືເປັນນຳຍ້ອນຫຍັງ? ມາຖາມບ່າວຝົນບໍ່? ໂດຍ ທີ່ມາມື້ນີ້ໄດ໋. ໂດຍ ມັນມີສອງຫຼັກໆ. ໂດຍ ຄືໜຶ່ງ ຫວ່າງສອງສາມມື້ນີ້ກໍພາແມ່ໄປໂຮງໝໍ. ອໍ ເພິ່ນກໍແນ່ແຫຼະ. ແມ່ນ. ກໍຊິວ່າໄຂ້ບໍ່ ກໍສ່ຳນັ້ນແຫຼະ ອອດແອດນັ້ນແຫຼະ. ກັບຜູ້ເຖົ້າເນາະ. ອັນທີສອງຄືໂທລະສັບແຕກ. ໂທລະສັບແຕກ. ມັນບໍ່ໄດ້ເດ້ບາງເມນູ. ໃສ່ເບິ່ງ ເບິ່ງ ເບິ່ງ. ພໍ່ໂທບໍ່ຮັບ. ໂທບໍ່ຮັບເລີຍ. ລອງໂທເບິ່ງ. ເບິ່ງ. ໃສ່ລອງໂທເບິ່ງ. ຂ້ອຍໂທຫຍັງ ຂ້ອຍຂີ້ຄຸຍເນາະ ເຫັນວ່າດັງ. ອັນນີ້ຮູບຫຼານບໍ່? ແມ່ ແມ່. ໃສ່ເບິ່ງ ເບິ່ງ ປາດ ໝຸ່ນເລີຍ. ບາງອັນນີ້ ບໍ່ ຊິໃຫ້ພໍ່ແມ່ພີ່ນ້ອງເບິ່ງນະ. ເບິ່ງ ເບິ່ງ ຊິລອງຮັບ. ໂອ້ ບໍ່ໄດ້ເລີຍ ບໍ່ໄດ້ເລີຍ ບໍ່ໄດ້ ບໍ່ໄດ້ເລີຍນີ້. ຕັ້ງໂຕະບໍ່ໄດ້ເລີຍນີ້. ແຕ່ນີ້ຂຶ້ນມັນບໍ່ໄດ້. ບໍ່ ບໍ່ ເປັນລາຍເລີຍພີ່ນ້ອງເອີຍ ນີ້ເປັນລາຍເລີຍ. ນັ້ນນີ້ ມີວິທີ ເປັນລາຍເລີຍ. ມີວິທີ. ນັ້ນເລີຍ. ເຫັນບໍ່? ເອົາປົດບໍ່? ນີ້ເດີ ເຮັດເປັນແນວຕັ້ງ ແນວນອນ. ມັນບໍ່ໄດ້ ອັນທີ່ມັນຕູດລົງບໍ່ໄດ້. ໂຕຕູດລົງບໍ່ໄດ້. ບໍ່ໄດ້. ບໍ່ ຕູດລົງບໍ່ໄດ້ແລ້ວ. ອໍ ທີ່ຈິງເອົາແບບນີ້ ເບິ່ງຊິວາງສາຍເດີ. ສົມມຸດໂທກັບໄດ້ບໍ່? ບໍ່. ໂທກັບກໍບໍ່ໄດ້. ໂທບໍ່ໄດ້ ມັນຢູ່ເທິງໃນບ່ອນໂທ. ອໍ ບໍ່ໄດ້ ບໍ່ໄດ້ ມັນຕິດມຸມ. ຄັນສົມມຸດໃສ່ໜ້າຈໍເທົ່າໃດນະ? ຈັງຫວະບໍ່ທັນໄດ້ຖາມ. ຢ້ານມັນບໍ່ມີລຸ້ນນີ້. ຄືວ່າ ກັນແຕກມັນຍັງບໍ່ມີນະ ຢ້ານວ່າຕ້ອງໄດ້ສັ່ງມາ. ໃຊ່ ຈະຊື້ເທົ່າໃດໂທລະສັບນີ້? 6 ລ້ານ 7 ບໍ່ 7 ລ້ານ. ຄັກເດ້ ກ້ອງດີເດ້ ກ້ອງ ກ້ອງມັນແຈ້ງ ແຕ່ວ່າເລື່ອງຄວາມນິ່ງບໍ່ມີ. ອັນນີ້ບໍ່ແມ່ນ ເອີ້ນວ່າດິສເຄຣດິດ ຫຼືວ່າອີ່ຫຍັງນະ ຄວາມນິ່ງບໍ່ມີ. ດິສເຄຣດິດອັນນີ້ ຮອນເນີເນາະ. ແຕ່ວ່າມັນແຈ້ງ ຍອມຮັບ ມັນແຈ້ງ ມັນແຈ້ງກ້ອງ ແຕ່ວ່າກັນສັ່ນບໍ່ມີນະ. ຕົວນີ້ນີ້ ສ່ຳແມ່ພິມຊື້ໃຫ້. ສ່ຳແມ່ພິມບໍ່? ໄດ້. ຈົນໄດ້ລົດຄັນໜຶ່ງ. ເອົາ ບັດນີ້ກໍ ຊຸດດຳເນາະມື້ນີ້. ແລະ ບັດນີ້ຊິຖາມບ່າວຝົນ ໃນເມື່ອໂທລະສັບເປັນຈັ່ງຊີ້ແລ້ວ ບ່າວຝົນຊິເຮັດຈັ່ງໃດຕໍ່? ເພາະວ່າເວົ້າເລື່ອງການຊ່ວຍເຫຼືອ ເວົ້າເລື່ອງຖ່າຍຄລິບ ກໍເປັນວຽກໜຶ່ງຂອງເຮົາ ແມ່ນບໍ່? ແມ່ນ. ແລ້ວບ່າວຝົນຊິເຮັດຈັ່ງໃດ? ຢ້ານວ່າດອກ ຢ້ານວ່າພໍ່ແມ່ພີ່ນ້ອງ FC ເພິ່ນຊິເບິ່ງວ່າ ເຮົາຢຸດ ຄືບໍ່ເຫັນມີການເຄື່ອນໄຫວອີ່ຫຍັງຫັ້ນນະ ແລ້ວໂດຍທີ່ເຮົາບໍ່ໄດ້ແຈ້ງອີ່ຫຍັງ ບ່າວຝົນຊິເຮັດຈັ່ງໃດ? ຊິຖ່າຍຕໍ່ບໍ່ ຫຼືຊິຫາໂທລະສັບ ຊິຫາຢືມຈາກຄົນອື່ນ ຊິແປງໃສ່ປານນີ້ບໍ່ ຫຼືວ່າຈັ່ງໃດ? ກໍນີ້ຮັບໄດ້ແບບ ໄດ້ແບບນີ້ ຄັນວ່າປິດແລ້ວກໍເປີດນັ້ນ. ເຮັດຈັ່ງໃດນີ້ ສົມມຸດວ່ານະ? ອັນນີ້ບໍ່? ໂດຍ. ເພາະຫຼັກໆເຮົາໄປຊ່ວຍເຫຼືອ ເຮົາໄດ້ຖ່າຍຄລິບຫັ້ນນະ ຕ້ອງໄດ້ໃຊ້ໂທລະສັບເນາະ. ໂດຍ ແມ່ນ. ຄືອັນນີ້ ຫຼັກໆກໍຄືໂທລະສັບເຮົາມັນບໍ່ໄດ້ບັດນີ້ເນາະ ກໍໜ້າຈະບໍ່ໄດ້ໄປຖ່າຍນະ. ບາງເທື່ອໄດ້ເງິນພຸ້ນແຫຼະ ຈັ່ງຊິ ວາງກ່ອນ ວາງກ່ອນ. ໄດ້ເງິນຈຶ່ງໄປຖ່າຍ. ແມ່ນ ໄດ້ເງິນຊື້ໂທລະສັບບໍ່ ຫຼືວ່າຊິປ່ຽນໜ້າຈໍຫັ້ນແຫຼະ ຄັນວ່າເປັນໄປໄດ້. ຕົວຢ່າງວ່າມີໂທລະສັບເກົ່າ ໂທລະສັບພໍໄດ້ຖ່າຍຄລິບອີ່ຫຍັງ ຊິເອົາຢູ່ບໍ່? ເອົາບໍ່? ສົມມຸດວ່າມີໂທລະສັບແບບເກົ່າ ແຕ່ວ່າຖ່າຍຄລິບໄດ້. ເອົາ ມັນຖ່າຍຄລິບໄດ້ ແຕ່ວ່າຂໍແຕ່ມັນກ້ອງມັນຕ້ອງໄດ້ຫັ້ນນະ. ໂອ້ ກ້ອງບໍ່ໄດ້ນີ້ ປະມານນີ້ ສ່ຳບ່າວເຈັບ ກໍໄດ້ ໄດ້ສ່ຳ ໄດ້ເນາະ ກ້ອງສ່ຳກ້ອງບ່າວເຈັບກໍໄດ້ເນາະ. ເນາະ. ໂອເຄ ໃນເມື່ອວ່າຈັ່ງຊັ້ນກະ ຄຳວ່າໝູ່ບໍ່ຖິ້ມກັນ ແມ່ນບໍ່? ມາ ຊົນ ຊົນເລີຍ ອ້າວ ສາມ ສາມ ສາມຕິ ມາຕິ ເອົາແບບສາມຫຼ່ຽມແໝ່ ເອົາສາມຫຼ່ຽມ ເອົາສາມຫຼ່ຽມຕິຈັ່ງຊີ້ ເຈ້ ໂອເຄ ໃນເມື່ອຈັ່ງຊີ້ ທີ່ຈິງນີ້ ບ່າວຕູນກະໄດ້ຖືມາ ໂທລະສັບບ່າວຕູນເອງ ຊິໃຫ້ບ່າວຝົນຢືມໃຊ້ ຊິໃຫ້ບ່າວຝົນຢືມໃຊ້ ມື້ໃດຈົນບ່າວຝົນມີຫັ້ນນະ. ແມ່ນ ຢືມຈົນກວ່າມີ ຢືມຈົນແບບ ຈົນກວ່າບ່າວຝົນມີເຄື່ອງໃໝ່ ຫຼືວ່າຈົນມີໂທລະສັບທີ່ຈະມາໃຊ້ໃນການຖ່າຍຄລິບ ໂທລະສັບດີໆກວ່ານັ້ນ. ໂດຍ ແຕ່ບ່າວຝົນຢືມໃຊ້ ແຕ່ຖ້າເພຊ່ວງຢືມກໍບໍ່ເປັນຫຍັງ ເພບໍ່ເປັນຫຍັງ ບໍ່ວ່າກັນ. ທຳມະດາເນາະ ເພກໍແປງ ຄັນຢາກ ໂດຍ ເພກໍບໍ່ວ່າກັນ ອາດຈະບໍ່ໄດ້ແພງ ບໍ່ໄດ້ຫຼູບໍ່ໄດ້ຫຼາ ແຕ່ວ່າໃຫ້ຢືມດ້ວຍໃຈ ແບບໃຫ້ຢືມໃຊ້ຫັ້ນນະ. ໂດຍ ຄິດວ່າຢືມໃຫ້ເລີຍ ບໍ່ ເຂົ້າໃຈຢູ່ ເປັນໂທລະສັບຜູ້ໃຫຍ່ຊື້ໃຫ້ບ່າວຕູນຄືກັນ ແຕ່ບັດນີ້. ໂດຍ ກະອັນນີ້ແບບວ່າ ຄືຊິບອກຈັ່ງຊີ້ ບໍ່ແມ່ນວ່າບ່າວຕູນ ເອີ້ນວ່າຫຍັງ ປະຕິເສດໄດ້ຫຍັງວະ ແບບບໍ່ຮັກສານະ ບໍ່ແມ່ນ ຄືຕອນນີ້ໝູ່ເຮົາໄດ້ຕົກທຸກຍາກ ບໍ່ມີໂທລະສັບໃຊ້ ຂາດແຄນວ່າຊັ້ນຊະ ແຕ່ວ່າຄລິບກໍຢາກຖ່າຍ ຄັນບ່າວຕູນບໍ່ຍື່ນມືເຂົ້າມາຊ່ອຍ ຫຼືໃຫ້ເພິ່ນຢືມໃຊ້ ເພິ່ນຈະບໍ່ມີຄລິບຖ່າຍ ຫຼືບໍ່ມີການເຄື່ອນໄຫວໃດໆເລີຍ ແມ່ນບໍ່? ຫຼັງຈາກທີ່ບ່າວຝົນເພິ່ນມີແລ້ວໂທລະສັບ ໂທລະສັບເຄື່ອງນີ້ ຫຼືໂທລະສັບໜ່ວຍໃໝ່ເພິ່ນມີ ບ່າວຝົນກໍຈະມາສົ່ງຄືນໂທລະສັບໜ່ວຍນີ້ ເພາະວ່າໂທລະສັບໜ່ວຍນີ້ເປັນໂທລະສັບຂອງຜູ້ໃຫຍ່ເພິ່ນຊື້ໃຫ້ ແລະ ຖ້າບ່າວຕູນບໍ່ໄດ້ໃຊ້ ບ່າວຕູນກໍຈະໄດ້ມ້ຽນ ມ້ຽນໄວ້ຈົນກວ່າພຸ້ນແຫຼະ ຈົນກວ່າ ເອີ້ນວ່າຈັ່ງໃດ ມ້ຽນຈົນ ເພເອງນະ ຈົນເພເອງແລ້ວນະ ມ້ຽນຈົນເພເອງ ເພາະວ່າຕອນນີ້ນີ້ບ່າວຕູນນີ້ກໍແບບວ່າມີໂທລະສັບໃຊ້ ແບບວ່າມີໂທລະສັບທີ່ຖ່າຍນະ ຖາມວ່າໂທລະສັບອັນນີ້ບໍ່ດີບໍ່ ມັນກໍດີ ແຕ່ວ່າກໍມີແລ້ວໂທລະສັບທີ່ຖ່າຍຄລິບໃນປັດຈຸບັນນີ້ ກໍຄືໂທລະສັບໜ່ວຍນີ້ເນາະ ໜ່ວຍທີ່ບ່າວຕູນຖ່າຍນີ້ ມັນມີແລ້ວນະ ກໍມັນຊິມີວຽກຫຍັງ ໃນເມື່ອບ່າວຝົນບໍ່ມີໂທລະສັບໃຊ້ ແລະບ່າວຕູນມີຢູ່ໃນມື ແລະມ້ຽນໄວ້ຢູ່ເຮືອນ ທັງໆທີ່ຕົວເອງມີ ແລະບໍ່ໃຫ້ໝູ່ຢືມໃຊ້ໃນເວລານັ້ນເນາະ. ໂດຍ ຄິດວ່ານະ ກໍເລີຍຕັດສິນໃຈຈັບໂທລະສັບນີ້ໜ່ວຍນີ້ມາ ຫາກໍເປີດເຄື່ອງເດ້ນີ້ ປິດໄວ້ ປິດໄວ້ ແມ່ນ ປິດໄວ້. ອອກຫຼືບໍ່ ແບບເຟສບຸກອີ່ຫຍັງອອກບໍ່? ເຟສບຸກຍັງ ເຟສບຸກ ຢູທູບຂອງ ຄືຢູທູບ ຍັງຢູ່ນີ້ ລະຫັດເຮົາມັນບໍ່ໄດ້ນຳກັນ ໄດ້ ແຕ່ວ່າລະຫັດບ່າວຝົນຕ້ອງ ຢູທູບບ່າວຝົນຕ້ອງເຂົ້ານີ້ເດ້ ອີເມວເຈົ້າຕ້ອງເຂົ້າໃສ່ນີ້ເລີຍ ສະບາຍຈະລົງຄລິບ ສະບາຍເຈົ້າຖ່າຍແລ້ວລົງຄລິບ ໂທລະສັບນີ້ມັນແມ່ນກ້ອງອາດຈະບໍ່ໄດ້ປານໃດ ໂດຍ ແຕ່ວ່າຄັນຖ່າຍຄລິບເຮົາສາມາດ ປິ່ນໜ້າປິ່ນຫຼັງໄດ້ ໂທລະສັບອັນນີ້ມັນບໍ່ໄດ້ ໂທລະສັບບ່າວຝົນບໍ່ໄດ້ ໂທລະສັບອັນນີ້ໄດ້ ຕົວຢ່າງເນາະ ກໍຈັ່ງຊີ້ ນີ້ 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 ອັນນີ້ກໍໄດ້ ນີ້ ກົດອັນນີ້ກໍໄດ້ ອັນນີ້ກໍໄດ້ ນີ້ ສະບາຍເລີຍ ນີ້ ນີ້ ຄືໂທລະສັບບໍ່ເຈັບເລີຍ ຕົວຢ່າງຈັ່ງຊີ້ນີ້ ກໍຖ່າຍໄດ້ ນີ້ ຊູມອີກ ເອົາລົງສະຕໍຣີບັດນີ້ ກໍປະມານນີ້ ກໍມີແຕ່ວ່າຝາກນຳບ່າວຝົນນັ້ນແຫຼະ ໂດຍ ຊ່ວງໄລຍະເວລານີ້ກໍໃຫ້ຮັກສາ ໂດຍ ກໍໃຫ້ຮັກສາ ກໍປະມານນີ້ ນີ້ ຖາມວ່າຍັງ ອອກແລ້ວບໍ່ແຕ່ເຟສ? ຮະ ຍັງເດ້ ຈະໄດ້ຖືກເຂົ້າໄປ ຖາມວ່າຍັງໃໝ່ບໍ່? ຍັງໃໝ່ ໂອ້ ຊຳຊຸງບໍ່ນີ້? ບໍ່ໄດ້ເຊັດຊື່ໆ ຊຳຊຸງ ຄືກັນເລີຍກັບບ່າວເຈັບ ບໍ່ເຈັບແມ່ນບໍ່ຊຳຊຸງ? ແມ່ນ ຄືກັນເລີຍ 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 ເຄສກໍແມ່ນຂອງຜູ້ໃຫຍ່ເພິ່ນກັນ ເພິ່ນຊື້ໃຫ້ ທີ່ຈິງແມ່ນໆ ລາວກໍແຊັດຫານີ້ ແຕ່ມັນເຂົ້າເຟສບໍ່ໄດ້ເດ້ ເຟສ ພໍດີຈັກໜ້ອຍກໍບ່າວຝົນ ມັນເຂົ້າບໍ່ໄດ້ເລີຍ ບ່າວຝົນເຂົ້າເຟສນີ້ເລີຍ ແລ້ວກໍຕອບທາງເພິ່ນ ແຈ້ງເພິ່ນວ່າໂທລະສັບເພ ກໍບໍ່ໄດ້ຖ່າຍຄລິບ ແລ້ວບໍ່ໄດ້ຕອບທາງແມ່ໆ ຫຼືວ່າ FC ກໍແຈ້ງເລີຍ ແມ່ນບໍ່? ເນາະ ຫຼືວ່າຢາກຈະແຈ້ງທາງນີ້ເລີຍກໍໄດ້ ບາງເທື່ອວ່າເພິ່ນໄດ້ເຂົ້າມາເບິ່ງທາງຊ່ອງຂອງບ່າວຕູນນຳ ແຈ້ງເລີຍ ຊິແຈ້ງເລີຍ ແລ້ວກໍແຈ້ງວ່າບໍ່ໄດ້ຖ່າຍຄລິບຈັກມື້ແລ້ວ ກ່ອນອື່ນໝົດກໍຂໍໂທດຫຼາຍໆເນາະ ສຳລັບ FC ທີ່ວ່າຕິດຕາມທາງບ່າວຝົນ ຫຼືວ່າທີມງານລາວໃຕ້ເບິດທຸກຄົນເນາະ ທີ່ວ່າບ່າວຝົນບໍ່ໄດ້ເຄື່ອນໄຫວໃນໄລຍະ 2-3 ມື້ ກໍຄືບັນຫາກໍຄືໂທລະສັບບ່າວຝົນມັນບໍ່ໄດ້ ຫຼືວ່າມັນບໍ່ເອື້ອອຳນວຍ ມັນເພນະ ແລ້ວກະພໍດີມື້ນີ້ທາງບ່າວຕູນກະໄດ້ຍື່ນມືມາຊ່ອຍທາງບ່າວຝົນ ແລ້ວກະມີແຕ່ວ່າບ່າວຝົນກະຊິເອົາເຟສບ່າວຝົນ ແລ້ວກະເຂົ້າໄປ ແລ້ວກະຊິຕອບແມ່ໆ ເພາະວ່ານ້ອງເດີມກະຄືວ່າເວົ້າຢູ່ວ່າແມ່ໆທັກຫາ ແຕ່ວ່າບໍ່ໄດ້ຕອບນະ ທີ່ຈິງບ່າວຝົນຕອບບໍ່ໄດ້ ເພາະມັນເຂົ້າເຟສບໍ່ໄດ້ນະ ໂດຍ ຄືໂທລະສັບມັນກໍສຳຜັດບໍ່ໄດ້ ພໍດີມື້ນີ້ໄດ້ມີໂທລະສັບບ່າວຕູນ ແລ້ວກໍມີແຕ່ວ່າບ່າວຝົນກໍຊິເຂົ້າໄປຕອບ ແລ້ວກໍຊິໄປຂໍໂທດ FC ໂດຍ ແລ້ວກໍຊິຖ່າຍຄລິບໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງ ໂດຍ ໂດຍ ກໍມີແຕ່ວ່າເຂົ້າເຟສ ເຂົ້າຢູທູບຕອນນີ້ເລີຍ ບ່າວເຈັບພາເຮັດເລີຍນະ ເຂົ້າຢູທູບຂອງບ່າວຝົນເລີຍ ເພື່ອບ່າວຝົນເພິ່ນຢາກຖ່າຍຄລິບຖ່າຍຫຍັງ ແລ້ວກໍໄດ້ລົງຄລິບເລີຍ ເພາະວ່າທາງບ່າວຝົນກໍບໍ່ໄດ້ເຄື່ອນໄຫວ ກໍຄືວ່າ 2 ມື້ແລ້ວເດ້ ບໍ່ເຫັນ ຫຼື 3 ມື້ນີ້ແຫຼະ 3 ມື້ ສັນຍານບໍ່ຄ່ອຍໄດ້ ເສື່ອມ ແຕ່ບ່າວຕູນ ໂອ້ ເສື້ອດຳເບິດເລີຍເນາະ ນຸ່ງປີ້ນເບິ່ງໃຫ້ມັນດຳເບິດນັ້ນ ເອົາ ພີ່ນ້ອງເນາະ ກໍເວົ້າກັບໄປກັບມານີ້ ເວົ້າກັນ ເວົ້າເລື່ອງແບບເຮົາເປັນໝູ່ກັນນີ້ກໍ ໂອ້ ດົນຫຼາຍເຕີບແລ້ວ ຫຼາຍປີເຕີບແລ້ວ ເປັນໝູ່ກັນ ຄືຢ່າງທີ່ເຫັນແຫຼະພີ່ນ້ອງ ຄືຊ່ວງນີ້ນີ້ ບ່າວຕູນຄາວຽກ ກະຫາທັງບ່າວຝົນ ບ່າວເຈັບ ໄປສົ່ງນັ້ນສົ່ງນີ້ ຄືຢ່າງມື້ວານນີ້ກະໄປໂຮງໝໍ ກະໂທຫາບ່າວເຈັບ ນ້ອງບອງບໍ່ສະບາຍບໍ່? ໄປກວດເຊັກສຸຂະພາບ ເຊັກສຸຂະພາບ ຄືໄປຊື້ໝູ ກະໂທຫາບ່າວຝົນ ເພາະວ່າລົດບ່າວຝົນຢາກສູງແດ່ ໄວ ສອງມາມັນລະໃຊ້ໄດ້ເລີຍ ແມ່ນ ສອງມາກະໃຊ້ໄດ້ ເພາະວ່າມີເບາະຫຼັງ ຂອງບ່າວຝົນ ບ່າວເຈັບນີ້ມັນບໍ່ໄດ້ ກໍເລີຍ ມັນເຂົ້າເບິ່ງບໍ່ໄດ້ ແລະມີ FC ຄອມເມັນວ່າບ່າວເຈັບບໍ່ໄດ້ຊ່ອຍບ່າວຕູນ ເພິ່ນກໍຊ່ອຍ ພີ່ນ້ອງຊ່ອຍ ເຟສອັນໜຶ່ງສົ່ງມາ ບໍ່ນຳເຟສບ່າວເຈັບ ວັອດແອັບຕອນນີ້ ວັອດແອັບກໍເຂົ້າໄດ້ຄືກັນ ວັອດແອັບ ເອົາວັອດແອັບຕົວນີ້ເຂົ້າໃສ່ນີ້ໄດ້ຄືກັນ ມັນດົນແລ້ວ ສົ່ງຂໍ້ມູນ ມັນອາດລັກສະນະ ພີ່ນ້ອງເອີຍ ມັນອາດລັກສະນະແບບວ່າເຮົາ ເອີ້ນວ່າຈັ່ງໃດ ເຮົາບໍ່ຮັກສາເຄື່ອງຂອງຂອງຜູ້ໃຫຍ່ໃຫ້ມາ ແລະໃຫ້ຜູ້ອື່ນໃຊ້ຫັ້ນນະ. ສຳລັບບ່າວຕູນ ບ່າວຕູນເອງ ບ່າວຕູນຄິດວ່າມັນບໍ່ແມ່ນຈັ່ງຊັ້ນ ບ່າວຕູນຄິດວ່າມັນເປັນການຊ່ວຍເຫຼືອແມ່ນຂອງເພິ່ນໃຫ້ໃຊ້ ແຕ່ເປັນການຊ່ວຍເຫຼືອໝູ່ຄູ່ ຊ່ວຍເຫຼືອທີມງານ ຄືບ່າວຕູນເວົ້າຫັ້ນແຫຼະ ທາງບ່າວຝົນເພິ່ນບໍ່ມີໂທລະສັບໃຊ້ ກໍໃຫ້ເພິ່ນໃຊ້ກ່ອນ ກໍແມ່ນຂອງຜູ້ໃຫຍ່ເພິ່ນ ກໍແມ່ນ ອັນນີ້ຍອມຮັບຂອງເພິ່ນ ກໍບໍ່ແມ່ນວ່າບ່າວຕູນເອົາໄປທຸບເອົາໄປຖິ້ມ ບໍ່ແມ່ນ. ຫຼັງຈາກທີ່ບ່າວຝົນເພິ່ນມີແລ້ວ ເພິ່ນຫາກຊິມາສົ່ງຄືນດອກ ແຕ່ວ່າໃນຊ່ວງທີ່ເພິ່ນບໍ່ມີນະ ກໍໃຫ້ເພິ່ນໃຊ້ໄປກ່ອນ ຖ່າຍຄລິບ ຄືຢ່າງຕອນນັ້ນແຫຼະ ບ່າວຕູນບໍ່ມີ ພີ່ນ້ອງເອີຍ ບ່າວຕູນບໍ່ມີໂທລະສັບໃຊ້ ຖ່າຍບໍ່ໄດ້ ທາງບ່າວຕູນກໍ ອ້າຍອານົງ ອ້າຍອານົງຍື່ນມືເຂົ້າມາຊ່ວຍເຫຼືອ ເພາະວ່າອ້າຍອານົງມີສອງເຄື່ອງໂທລະສັບ ແລ້ວກໍອ້າຍອານົງເອົາໂທລະສັບອ້າຍອານົງມາໃຫ້ບ່າວຕູນຖ່າຍ ຖ່າຍ ຖ່າຍ ຖ່າຍຈົນບ່າວຕູນໄດ້ໂທລະສັບເຄື່ອງນີ້ ບ່າວຕູນສົ່ງຄືນ ສົ່ງຄືນໃຫ້ທາງບ່າວພົນ ບ່າວອານົງ. ເປັນຈັ່ງໃດ ແມ່ໄຄແດ່ລະ? ກໍຄັນເປັນໜັກກໍໄປຫາໝໍນະ ພໍໄດ້ແກ້ໄຂ. ປາກເຊບໍ່ ຫຼືວ່າທ່າແຕງ? ບໍ່ ທ່າແຕງ. ເພິ່ນເປັນອີ່ຫຍັງຫຼັກໆກັນນະ? ຫຼາຍຢ່າງ ປະສາດບໍ່ ໂລກປະສາດ ໄຂມັນ ຫຼາຍຢ່າງນະ ຈັກຄົນບໍ່ຈື່ນະ. ນີ້ແຫຼະ ມະນຸດແມ່ ນີ້ແຫຼະມະນຸດແມ່ ຄືເຮົາປົວເນາະ ສົມມຸດວ່າເຈັບປະສາດ ເຮົາໄປປົວປະສາດ ແມ່ນ ຢາປະສາດໄປທົບໃສ່ກະເພາະ ສົມມຸດເນາະ ດີປະສາດໄປເປັນກະເພາະອີກ ແນວນັ້ນນະ. ຊອດນີ້ຊອດນັ້ນນະ. ແມ່ນ ແມ່ບ່າວຕູນຄືກັນ ປົວນັ້ນປົວນີ້ ປົວນັ້ນປົວນີ້ ໂອ້ຍ ກະມັນກະສ່ຳນັ້ນແຫຼະ ວ່າຜູ້ເຖົ້າເນາະ ກະເຈັບນັ້ນເຈັບນີ້ ເຈັບໄຂ້. ໂອເຄ ພີ່ນ້ອງ ມີແຕ່ວ່າຕອນນີ້ກະທາງບ່າວເຈັບກະເອົາອີເມວບ່າວຝົນເຂົ້າໂທລະສັບເຄື່ອງນີ້ ເພື່ອບ່າວຝົນໄດ້ສາມາດຖ່າຍຄລິບ ແລ້ວກໍລົງຢູທູບ. ມື້ນີ້ໄດ້ໄປນຳໃດບໍ່? ໄປຫາຖ່າຍຂອງຖ່າຍຄລິບ. ມື້ນີ້ມີນັດຊິໄປພຸ້ນ ໄປປ່າ ໄປສວນ. ອໍ ໄປສວນບໍ່? ໄປກໍຄັນໄດ້ອັບເດດພໍ່ແມ່ພີ່ນ້ອງເພິ່ນເບິ່ງ. ເລກເຂົ້າບ່ອນອາຈານກໍໄດ້ຕິ ອາຈານເຈົ້າສົ່ງບໍ່ມື້ນັ້ນ? ແລ້ວກະລືມແຈ້ງພີ່ນ້ອງເນາະວ່າ ເພາະວ່າບ່າວຕູນກະໄດ້ຮັບໂທລະສັບນຳຜູ້ໃຫຍ່ເພິ່ນ ກະຄ່ອນຂ້າງວ່າຫຼາຍເຄື່ອງຢູ່ ຢ້ານວ່າມີພໍ່ແມ່ພີ່ນ້ອງເພິ່ນບໍ່ຮູ້ວ່າແມ່ນ ໂຕນີ້ແມ່ນຂອງຜູ້ໃດເນາະ ເປັນຂອງຜູ້ໃດ. ໂຕນີ້ແມ່ນຂອງແມ່ພິມ ທີ່ບ່າວຕູນໄດ້ຮັບແລກໆເລີຍ ບ່າວຕຽງເພິ່ນເອົາມາໃຫ້ ຕອນແລກເພິ່ນເອົາມາໃຫ້ບ່າວເຈັບ ແລ້ວກະມາໃຫ້ບ່າວຕູນ ທາງແມ່ພິມເພິ່ນເຫັນ ຕອນນັ້ນເພິ່ນເຫັນຢູ່ເຮືອນນ້ອງເດີມ ທາງບ່າວຕູນບໍ່ໄດ້ ແລ້ວເພິ່ນອີ່ຕົນ ເພິ່ນກໍເລີຍສົ່ງມາໃຫ້ ຊື້ມາໃຫ້ ໃຫ້ບ່າວຕູນ ແລ້ວກໍຝາກນຳບ່າວຕຽງເພິ່ນ ບ່າວຕຽງກໍເລີຍໄດ້ມອບໃຫ້ບ່າວຕູນຢູ່ພູເຂົາພຸ້ນແຫຼະ ຄັນບໍ່ເຈັບຈື່ບ່ອນກິນເຂົ້າ ຈື່ບໍ່ ບໍ່ເຈັບ ຢູ່ບ້ານ ແຖວບ້ານນະ ທົ່ນໃຫຍ່ທົ່ນນ້ອຍພຸ້ນແຫຼະ ແຖວບ້ານສະທົວພຸ້ນ ຢູ່ພູເຂົາ ເພິ່ນໄດ້ມອບ. ຈະໄດ້ກະຂອບຂອບຄຸນຫຼາຍໆ ທາງແມ່ພິມເດີ ທີ່ໃຫ້ໂທລະສັບໃນຕອນນັ້ນ. ຖ້າບໍ່ມີໂທລະສັບແມ່ພິມໃນຕອນນັ້ນ ຄືບໍ່ໄດ້ຖ່າຍເລີຍ ກໍຄືໄດ້ ຊິແມ່ນໄດ້ໃຊ້ໂທລະສັບອ້າຍອານົງນັ້ນແຫຼະ. ໂທລະສັບຫຍັງອ້າຍນົງ? ໂທລະສັບຄືກັນ ຍີ່ຫໍ້ດຽວ? ຊຳຊຸງຄືກັນຂອງບ່າວນົງ ແຕ່ວ່າບໍ່ແມ່ນລຸ້ນນີ້ ຈະຊຳຊຸງລຸ້ນກ່ອນ ລຸ້ນກ່ອນ ອັນນີ້ລຸ້ນຫຼັງອີກ. ຄືທາງແມ່ພິມເພິ່ນ ຫຍັງ? ໂອ້ ເກີບໃໝ່ ມື້ວານນີ້ຊື້ເກີບເຕະບານເດ້ ມື້ແລງມີນັດ. ຢູ່ໃສ? ເຕະບໍ່? ໜ້າຈະບໍ່ທັນ. ບໍ່ທັນບໍ່? ເຕະຢູ່ໃສ? ອອກກຳລັງກາຍ ຢູ່ທ່າແຕງ. ເຈີກັບໃຜ? ບໍ່ຮູ້ ໃຫ້ໝູ່ຢູ່ຫັ້ນນັດ ແຕ່ກໍຖາມ ບໍ່ໄດ້ຕິ ເຫັນເຂົາອັນນີ້ຢູ່ ຫຼືວ່າເພິ່ນກຳລັງສ້ອມແຊມບໍ່? ແມ່ນ. ເອົານີ້ ໄດ້ແລ້ວບໍ່? ນີ້ບໍ່? ພິມເລີຍ. ນີ້ ມິສເຕີຊັບສິນ. ໂອເຄ ພີ່ນ້ອງເນາະ ກໍມີແຕ່ວ່າໃຫ້ທາງບ່າວຝົນກັບບ່າວເຈັບເຂົ້າອີເມວກ່ອນ ແລ້ວຈຶ່ງມາເວົ້າກັນໃໝ່ ເພາະວ່າບ່າວຕູນກໍຍັງມີແນວຊິເວົ້າກັບບ່າວຝົນຢູ່. ໂຊ ບໍ່ໄດ້ຊ້ຳພີ່ນ້ອງ ເຂົ້າອີເມວບໍ່ໄດ້ ມີແຕ່ເຂົ້າຮ້ານເນາະ. ແມ່ນ ເຂົ້າຮ້ານເພິ່ນຄືຊິເຮັດໄດ້ຢູ່. ບໍ່ ໜ້າຈໍອັນນີ້ ບໍ່ທັນໄດ້. ແມ່ນ ເພາະວ່າຢືນຢັນຈາກໜ່ວຍນີ້ ແລະ ໜ່ວຍນີ້ສຳຜັດບໍ່ໄດ້. ເດີ ສະບາຍດີເດີ. ເປັນຈັ່ງໃດ ໄຄແດ່ແລ້ວບໍ່? ໄຄແດ່ແລ້ວບໍ່? ອາການເປັນຈັ່ງໃດ? ໄປໂຮງໝໍຕະຫຼອດຊ່ວງນີ້ເນາະ. ອອດແອດ ສາມມື້ດີ ສີ່ມື້ໄຂ້ ກໍເປັນແນວນີ້ແຫຼະພີ່ນ້ອງເອີຍ. ໂອເຄ ບາດນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງ ກໍທາງບ່າວຈັບກັບບ່າວຕູນກໍຊິໄດ້ເດີນທາງກັບ ຖ້າບ່າວຝົນໄປນຳບໍ່ໄດ້ ແຕ່ວ່າກ່ອນຊິກັບກໍບ່າວຕູນມີແນວຊິໃຫ້ ມີແນວຊິໃຫ້ ໃຫ້ບ່າວຝົນ ພໍດີຢູ່ນຳກັນເລີຍ ບ່າວຝົນກັບບ່າວເຈັບເລີຍຕອນນີ້ ມີແນວຊິໃຫ້ພີ່ນ້ອງເອີຍ. ໂອ້ ຄົນລະ 500 ເດີ 500 ກໍໄດ້ ໂດຍ ສອງຕີ ສະບາຍດີເດີພໍ່ເດີ. ພໍດີມີແນວຊິໃຫ້ ໄດ້ມາແຕ່ດົນລະພີ່ນ້ອງເອີຍ. ໄດ້ມາຕັ້ງແຕ່ພຸ້ນລະ ເກືອບເດືອນແລ້ວ ແຕ່ວ່າ ບໍ່ເຄີຍເຫັນເດ້ ເງິນອັນນີ້ຢູ່ນຳນ້ອງບອງ ນຳນ້ອງບອງ ພໍດີຊ່ວງນັ້ນແບບໄປມາຫາສູ່ກັນບໍ່ໄດ້ ເລີຍໄດ້ເກັບມ້ຽນໄວ້ກ່ອນ ແຕ່ກໍຈັ່ງໃດກໍຍັງຊິໃຫ້ຄືເກົ່າ ແລະເງິນຈຳນວນນີ້ແມ່ນທາງຜູ້ໃຫຍ່ເພິ່ນໃຫ້ມາເປັນ ເອີ້ນວ່າເປັນເງິນກະເປົາ. ໂດຍ ເຂົ້າໃຈບໍ່? ເງິນກະເປົາ ເຂົ້າໃຈ ເງິນມູນ ເງິນມູນກະເປົາ ມໍລະດົກ ແມ່ນ ເງິນໂຊກເງິນໝານເນາະ ແມ່ນ ເງິນໂຊກເງິນໝານ ໃສ່ໄວ້ໃນກະເປົາເລີຍ ເປັນເງິນຂອງຂວັນປີໃໝ່ ປະມານນັ້ນແຫຼະ. ອັນນີ້ກໍຄືຂອງບ່າວຝົນ ບ່າວຝົນເພິ່ນຂຽນໄວ້ເລີຍນະ ເພິ່ນຂຽນເອງນີ້. ໂອ້ ຝາກແນວນີ້ເລີຍຫວາ? ແມ່ນ ແນວນີ້ເລີຍນີ້ ບ່າວຝົນ ນີ້ ເອົາ ບ່າວຝົນເລີຍ. ອັນນີ້ກໍຄືຂອງບ່າວເຈັບ ພີ່ນ້ອງເອີຍນີ້ ສອງໃບເລີຍບ່າວເຈັບ. ບ່າວເຈັບ ເພິ່ນໃຫ້ແຕ່ດົນໆລະພີ່ນ້ອງ. ເອົາ ບ່າວເຈັບ ຫຼາຍເດີ. ອັນນີ້ກໍຄືຍັງອີກຄົນໜຶ່ງ ດຽວລໍລຸ້ນນຳກັນວ່າແມ່ນຂອງຜູ້ໃດ. ເງາະບໍ່ໄດ້ເດ້ ເງາະບໍ່ໄດ້ເດ້ ເງິນອັນນີ້ຕ້ອງປັນ ບໍ່ໄດ້ເດີ ຕ້ອງໃສ່ໄວ້ໃນກະເປົາເລີຍ ແລະຊື່ນີ້ຫ້າມອອກເດີ. ເພິ່ນຕັ້ງໃຈໃຫ້ມາແນວນີ້ເດີ. ເພິ່ນຕັ້ງໃຈໃຫ້ມາແນວນີ້ ຫ້າມອອກ ກໍຄືທີ່ບ່າວຕູນເວົ້າ ເງິນຈຳນວນນີ້ມັນເພິ່ນໃຫ້ແບບວ່າເປັນເງິນມູນມັງ ເງິນໂຊກເງິນໝານ ເງິນໃນກະເປົາ ແລ້ວກໍເປັນເງິນຝັ່ງ ແລ້ວກໍເປັນເງິນຂອງຜູ້ໃຫຍ່ທີ່ຢູ່ຝັ່ງ ຊິວ່າຝັ່ງໄທ ເພິ່ນເປັນຄົນລາວ ແຕ່ວ່າເພິ່ນຢູ່ແຄນາດາ ປະເທດແຄນາດາ ເພິ່ນຝາກມາໃຫ້. ເງິນດອນບໍ່ນີ້? ອັນນີ້ເປັນເງິນດອນ. ອໍ ເງິນດອນ ກໍມີແຕ່ວ່າໃຫ້ທາງບ່າວເຈັບ ແລ້ວກໍບ່າວຝົນ ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນ ເພິ່ນຢູ່ແຄນາດາ ເອີ້ນລຸງ ເອີ້ນລຸງ ເອີ້ນລຸງເດີ ລຸງຢູ່ປະເທດແຄນາດາ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ລຸງທີ່ຢູ່ປະເທດແຄນາດາ ທີ່ເມດຕາສົງສານ ແລ້ວກະເອົາເງິນໃຫ້ທາງເຮົາແບບເກັບເປັນທີ່ລະລຶກ ຫຼືວ່າເກັບເປັນມູນອີ່ຫຍັງ ກໍເອີ້ນວ່າຫຍັງພໍ່ຕູນ? ເປັນມູນນັ້ນແຫຼະ ເງິນກະເປົາ ເປັນມູນເງິນກະເປົາເນາະ. ຈັ່ງໃດກໍຂໍອວຍພອນໃຫ້ລຸງເພິ່ນນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາລຸງເພິ່ນຮ້ອຍເທົ່າພັນເທົ່າ ສາທຸ ສາທຸ. ເນາະ ບ່າວຝົນອີກ ບໍ່ເຄີຍຈັບເລີຍ ບໍ່ເຄີຍຈັບເລີຍ ຄືກັນ ເງິນດອນ. ໂອເຄ ຈັ່ງໃດກໍຂອບອົກຂອບໃຈທາງລຸງເພິ່ນ ທີ່ວ່າຄົນລາວແຕ່ໄປຢູ່ປະເທດແຄນາດາ ທີ່ວ່າໄດ້ຝາກເງິນໃຫ້ບ່າວຝົນ ຫຼືວ່າບ່າວຕູນ ບ່າວເຈັບເນາະ. ເຈັບເທົ່າໃດນີ້ ບ່າວຕູນ? 2 ດອນ 2 ດອນເນາະ ເປັນເງິນແບບເງິນກະເປົາ ເງິນກະເປົາ ຫຼືວ່າເງິນໂຊກເງິນໝານຫັ້ນແຫຼະ. ຂໍໃຫ້ລຸງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາ ແລ້ວກໍຂໍໃຫ້ຄອບຄົວຈົ່ງຢູ່ເຢັນເປັນສຸກ ຈະເລີນ ຈະເລີນເດີ ສາທຸ ສາທຸ. ຈະໄດ້ກັບແລ້ວບໍ່ນີ້ນະ? ຍັງເລີຍ ຂອບໃຈ ຂອບອົກຂອບໃຈທັງບ່າວເຈັບ ບ່າວຕູນ ໂດຍ ຊິພະຍາຍາມເຂົ້າຕົວນີ້ ແຕ່ວ່າກໍເຂົ້າໃຫ້ໄດ້ ແລ້ວກໍຖ່າຍຄລິບຖ່າຍຫຍັງ ແລ້ວກໍຮັກສາໄດ້ເດີ ໂດຍ ໂທລະສັບນີ້ຮັກສາໄດ້. ໂອເຄ ພີ່ນ້ອງເນາະ ກໍສຳລັບພາລະກິດມື້ນີ້ກໍຖືວ່າສຳເລັດເສັດສິ້ນ. ກໍມາສອງສາມເລື່ອງຊື່ ມາທາງບ່າວຝົນບໍ່ເຫັນເນາະ ບໍ່ເຫັນບ່າວຝົນເພິ່ນບໍ່ມີການເຄື່ອນໄຫວ ກໍເລີຍໄດ້ມາຫາ. ແລ້ວກະບ່າວທູນກໍໄດ້ເອົາໂທລະສັບເຄື່ອງນີ້ໃຫ້ປ້າຝົນເພິ່ນຢືມໄວ້ກ່ອນ ແລ້ວກະຕ່າງມາເອົາເງິນມາໃຫ້ເລີຍ ກໍຄືເງິນຈຳນວນນີ້ມັນທາງຜູ້ໃຫຍ່ເພິ່ນໃຫ້ມາຕັ້ງດົນລະ ກະອັນມັນອາດຈະຊັກຊ້າແດ່ ກໍຂໍໂທດຂໍອະໄພນຳຫຼາຍໆ ທີ່ບໍ່ເກີນວ່າຊັກຊ້າ ບໍ່ທວງບໍ່ທັນ ກໍຈັ່ງໃດກໍຈະຊ້າຫຼືໄວຈັ່ງໃດກໍໃຫ້ຄືເກົ່າຫັ້ນລະພີ່ນ້ອງເນາະ. ກໍແຕ່ວ່າຕອນນີ້ນີ້ມອບໃຫ້ແລ້ວ ທາງບ່າວເຈັບກັບບ່າວຝົນ ຜູ້ລະ 2 ດອນພີ່ນ້ອງເນາະ. ເອົາ ສຸດທ້າຍທ້າຍສຸດນີ້ກໍຂໍອວຍໄຊໃຫ້ພອນທາງລຸງຫຼາຍໆເດີ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ແລ້ວກະທີ່ຊ່ວຍເຫຼືອບ່າວຕູນມາຕະຫຼອດ. ຈັ່ງໃດກໍຂໍໃຫ້ລຸງກັບປ້າຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີລຸງເດີ. ສາທຸ. ໂອເຄເນາະ ສຳລັບຄລິບນີ້ກໍຈະໄດ້ພົບກັນໃໝ່. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ເຈີກັນຄລິບຕໍ່ໄປ. ໄປແລ້ວເດ້. ໄດ້ໆ ຂອບໃຈ ຂອບໃຈ ເສຍເຈັບ ຂອບໃຈເສຍຕູນ. ໂອ້ ເອີ້ນລະເສຍ ໄປ ພີ່ນ້ອງ ໄດ້ແລ້ວເດ້ເສຍ.